ຮອດທາງເຂົ້າສູ່ຖ້ຳເສືອແລ້ວນະ, ຖ້ຳທີ່ວ່າສັກສິດແຮງ. ບໍລິເວນທີ່ນີ້ຖືວ່າມີຫຼາຍສິ່ງຫຼາຍຢ່າງທີ່ ສະຫວັດດີທຸກຄົນ, ດົງຫຍ້າຣຽວ ມື້ນີ້ເຮົາຊິພາທຸກຄົນໄປເບິ່ງທາງໄປສະຖານທີ່ປະຕິບັດທຳຖ້ຳເສືອ ຫຼືວ່າຮ້ອງວ່າ Tiger Cave Meditation Center ເນາະ, ເປັນສະຖານທີ່ສັກສິດ ຊ່ອນຢູ່ໃນອຸທິຍານແຫ່ງຊາດພູເຂົາຄວາຍ ເຊິ່ງຈະເປັນສະຖານທີ່ມີຄວາມลี้ລັບແນວໃດຫັ້ນ, ດຽວຊິພາທຸກຄົນໄປເບິ່ງພ້ອມໆກັນເລີຍ. ໄປ ນີ້ບັນຍາກາດທາງເຂົ້າເນາະ, ເຫັນບໍ່? ອະລັງການງານສ້າງທ່ານຜູ້ຊົມ, ລີ້ລັບສັກສິດແຮງ. ກໍຈະມີຕຳນານຂອງຮິນດູເນາະ, ມີຫະນຸມານ ເປັນທາງຂຶ້ນໄປ ຈະມາປະຕິບັດທຳຕະຫຼອດເລີຍ. ຢາກເມື່ອຍໜ້ອຍໜຶ່ງທ່ານຜູ້ຊົມ. ເດ້ ແຕ່ລະຈຸດ ແຕ່ລະຈຸດ ເປັນປະຕູເຂົ້າສູ່ເມືອງລັບແລອີ່ຫຼີເນາະ. ສົມວ່າເປັນແດນພູເຂົາຄວາຍອີ່ຫຼີ. ຜ່ານປະຕູໜຶ່ງ ເດ້ ສາທຸເນາະ ຮອດລະ. ຜູ້ຊົມ ຕອນນີ້ເຮົາຮອດຈຸດສຳຄັນ ຈຸດທີ່ວ່າມີອົງພະພຸດທະເຈົ້າປາງໄຊຍາທີ່ແຕ້ມຢູ່ໜ້າຜາ ເປັນປາກປະຕູສັກສິດເນາະ ທີ່ກ້າວໄປສູ່ຖ້ຳເສືອພູເຂົາຄວາຍ. ດຽວຈະພາທຸກຄົນໄປກາບນະມັດສະການ ແລ້ວກະເລາະເບິ່ງກ່ອນ ກ່ອນທີ່ເຮົາຈະເຂົ້າໄປຖ້ຳເສືອດ້ານໃນຫັ້ນເນາະ. ຍິ່ງໃຫຍ່ອະລັງການແຮງທ່ານຜູ້ຊົມ. ສາທຸ ກໍຈະມີອົງພະພຸດທະເຈົ້າເນາະ ແກະສະຫຼັກຢູ່ໜ້າຜາ. ຖືວ່າງາມເລີຍແຫຼະ ເປັນເມືອງຂອງອົງພະຍານາກຢູ່ພູເຂົາຄວາຍ. ໄປຖ້ຳເສືອ. ອັນນີ້ເປັນທາງເຂົ້າໄປສູ່ຖ້ຳເສືອ. ເປັນສະຖານທີ່ທີ່ຮ້ອງວ່າສັກສິດ ແລະກະງາມແຮງ. ເຫັນບໍ່ທ່ານຜູ້ຊົມ ເຫັນບໍ່? ພິດສະຫວົງບໍ່? ຕອນນີ້ເຮົາຖືວ່າເຮົາເຂົ້າໃກ້ເຂດບໍລິເວນຖ້ຳເສືອທ່ານຜູ້ຊົມເນາະ. ເຮົາເຂົ້າແຫຼະ ເດ້ ຮອດເຂດບໍລິເວນຖ້ຳເສືອແລ້ວ. ດຽວພາທ່ານຜູ້ຊົມ FC ໄປເບິ່ງຖ້ຳເສືອ. ໂອ້ ຊິມີໝາ. ຊົມ ຕອນນີ້ເຮົາຍ່າງດົນເຕີບເນາະ ແລ້ວກໍເມື່ອຍເຕີບ, ສຸດທ້າຍກໍມາຮອດທາງເຂົ້າສູ່ຖ້ຳເສືອແລ້ວເນາະ. ຖ້ຳທີ່ວ່າສັກສິດແຮງ ເປັນຖ້ຳທີ່ພະໂພທິສັດ ແລະກໍພະອະລິຍະເຈົ້າເພິ່ນມາບຳເພັນພຽນ ນະ ສະຖານທີ່ແຫ່ງນີ້ເນາະ. ດຽວເຮົາຊິພາທຸກຄົນເຂົ້າໄປເບິ່ງ. ມາຄົນດຽວ. ຕອນນີ້ເຮົາກໍນັ່ງຢູ່ທີ່ບໍລິເວນຖ້ຳເສືອ ເຊິ່ງເປັນຖ້ຳທີ່ວ່າສັກສິດແຮງທ່ານຜູ້ຊົມເນາະ. ເປັນຖ້ຳທີ່ວ່າພະອະລິຍະເຈົ້າ ແລ້ວກະພະທຸດົງຫຼາຍອົງເພິ່ນມາພຳນັກ ນະ ສະຖານທີ່ພູເຂົາຄວາຍແຫ່ງນີ້. ພ້ອມກັນນັ້ນກໍຈະມີຕຳນານການເລົ່າຂານຂອງອົງໂພທິສັດ ເຊິ່ງລາວຈະເລົ່າໃນຊ່ວງອີກຄລິບວິດີໂອໜຶ່ງທີ່ແຍກໄປ, ກໍຢ່າລືມຕິດຕາມເນາະ. ດຽວເຮົາຊິພາທຸກຄົນໄປເລາະເບິ່ງພາຍໃນວ່າຖ້ຳເສືອນີ້ແມ່ນເປັນສະຖານທີ່ແນວໃດ ເໝາະໃນການມາກາບໄຫວ້ບູຊາບໍ່ ຫຼືແນວໃດເນາະ. ດຽວຄ່ອຍເບິ່ງພ້ອມໆກັນເລີຍ. ເຂົ້າມາດ້ານໃນແລ້ວເນາະ, ອັນນີ້ກໍຊິເປັນຮອຍຝ່າມືເດີເນາະ ຂອງອົງພະອໍລະຫັນ ພະໂພທິສັດນີ້ແຫຼະ. ໃຫ້ທຸກຄົນເລາະເບິ່ງຄວາມສັກສິດເນາະ. ເຫັນບໍ່? ອະລັງການບໍ່ພີ່ນ້ອງ? ມີແຫ່ງດຽວທີ່ພູເຂົາຄວາຍເນາະ. ໄປ ພາທຸກຄົນເລາະເບິ່ງ. ມັນຊິມີເປັນເຂດແດນເນາະ, ແດນພະຍານາກ, ແດນພະໂພທິສັດ. ອັນນີ້ແມ່ນເຂດແດນພະຍານາກທ່ານຜູ້ຊົມນີ້ນະ. ຖ້ຳເສືອລະ. ກໍຊິເປັນລັກສະນະໂໝດນີ້ເນາະ. ອະລັງການແຮງທ່ານຜູ້ຊົມ. ບໍລິເວນພາຍໃນຖ້ຳເສືອເນາະ ເປັນຈຸດທີ່ວ່າສິ່ງສັກສິດຮ່ວມກັນເລີຍເນາະ. ສາທຸ. ອັນບ່ອນບຳເພັນພຽນ. ວັນນີ້ເຮົາຊິຂໍອະນຸຍາດບອກກ່າວສິ່ງສັກສິດວ່າຊິໄດ້ລາກັບກ່ອນເດີເນາະ. ເມື່ອກີ້ນີ້ຖືວ່າມີຫຼາຍສິ່ງຫຼາຍຢ່າງທີ່ໄດ້ເຈີພົບພໍ້ຢູ່ຖ້ຳເສືອແຫ່ງນີ້ເນາະ. ມາຄົນດຽວແດ່ ກໍເລີຍວ່າມີບາງສິ່ງບາງຢ່າງຫັ້ນແຫຼະ ບໍ່ຢາກເວົ້າເນາະ. ດຽວອອກໄປກ່ອນຊະ.